ສະບາຍດີ ສາວກິກພາມາຊົມແໜ້ຫຼັງບ້ານເດີທຸກຄົນ. ໂຕນີ້ຈະລ້ຽງໃສ່ໃນອັນບໍ່ປູນ ເປັນອ່າງປູນເນາະ ເປັນບໍ່ປາເກົ່າທຸກຄົນ. ເບິ່ງແມ້ ສະອອນງາມບໍ່ແທ້ວະ ສະອອນແໜ້. ມີຢູ່ນີ້ສີ່ທໍ່ທຸກຄົນເນາະ ໃຫ້ມັນໄດ້ອັນທໍ່ລະໂລ ແລ້ວຈະຕັກເນາະ. ສະອອນວ່າງາມແທ້ງາມວ່າເດ້ທຸກຄົນ. ເບິ່ງແມ້ ແບບຍູ້ຊີ້ນະ ໃຫ້ມັນຍູ້ບໍ່ລົງກ່ອນເນາະ ຍູ້ບໍ່ລົງກໍຊິໄດ້ຕັກເພິ່ນວ່າຊັ້ນຊະ. ອອນຊອນເອົາແທ້ວ່າ ພີ່ນ້ອງປ້ອງປາຍເພຍ. ດົກ ຕຶບດີຂະໜາດເລີຍ. ອອນຊອນເນາະ ຖ້າມັນຍູ້ບໍ່ລົງຊີ້ແລ້ວມັນໂອເຄແລ້ວ. ອັນນີ້ຍັງຍູ້ລົງຢູ່ເນາະ ເດ້ງດຶງ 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 ເດ້ງດຶງ. ມີຫຍັງເປັນອາຫານໃຫ້ມັນເນາະ ກໍຄືວ່າຂີ້ງົວເອງທຸກຄົນເນາະ. ເປັດໄກ່ນີ້ແບບມັກຂະໜາດເລີຍ ອາຫານບາງຊັ້ນດີເລີຍວ່າຊັ້ນຊະ. ກະໃຊ້ພື້ນທີ່ຫຼັງບ້ານໃຫ້ເກີດປະໂຫຍດແຫຼະທຸກຄົນເນາະ. ສີ່ອ່າງ ໜຶ່ງ ສອງ ສາມ ສີ່ ເນາະ ກໍຊິເປັນປະມານນີ້. ໂຕນີ້ຫາກວ່າມັນອັນແດດບໍ່ ມັນກໍຈະບໍ່ແດດໝົດມື້ເນາະ ແລ້ວເຮົາກໍບໍ່ໄດ້ໃສ່ຜ້າສະແລນ. ຖ້າວ່າເອົາອອກມານອກຂະຫຍາຍມາພີ້ກໍໜ້າຈະໄດ້ໃສ່ຜ້າສະແລນເນາະ. ໂຕນີ້ມັນຈະບໍ່ແດດໝົດມື້ເນາະ ມັນຈະແດດປະມານ 12 ໂມງ 11 ໂມງ 12 ໂມງ ຫາ 3 ໂມງ ຫຼື 2 ໂມງເທົ່ານັ້ນເນາະ ກໍເລີຍບໍ່ໄດ້ໃສ່ຜ້າສະແລນ. ຂຽວງາມແບບນີ້ເລີຍ. ໃຜມາເຫັນກໍວ່າ ໂອ້ ອອນຊອນເດ້ ອອນຊອນເດ້ ວ່າຊັ້ນເດ້. ສາວກິກກໍລ້ຽງແໜ້ເດ້ ຂາຍນຳເນາະ ຂາຍນຳ ແລ້ວກະຈະມີໃຫ້ເປັດໃຫ້ໄກ່ນຳເນາະ ເພາະວ່າເປັນພືດທີ່ໃຫ້ໂປຣຕີນເນາະ ສຳລັບສັດ ໄດ້ຫຼາຍໄດ້ດີຊະ ປະຢັດຕົ້ນທຶນໃນການໃຫ້ຫົວອາຫານ ໃຫ້ອັນນັ້ນໄປເນາະ ໃຫ້ຫົວອາຫານ ໃຫ້ຮຳໄປ. ແຕ່ກ່ອນກໍແບບຄິດໄດ້ວ່າ ແບບເພິ່ນເວົ້ານະ ແບບໄດ້ຈັ່ງໃດຊີ້ນະ ເພິ່ນວ່າປະຢັດຕົ້ນທຶນ ປະຢັດຕົ້ນທຶນ ຄືວ່າແບບໃຫ້ມັນກິນແບບເຕັມສະປີດອີ່ຫຍັງມັນໂລດ ຫົວອາຫານອີ່ຫຍັງຕ່າງໆໄປນະ. ແລ້ວມື້ນີ້ໄປເບິ່ງເພິ່ນເວົ້າວ່າໜຶ່ງໄຮ່ 1 ແສນນະ ແລ້ວແບບນີ້ເດ້ເນາະ ເພິ່ນວ່າປະຢັດຕົ້ນທຶນອີ່ຫຍັງໄດ້ຊີ້ເນາະ. ໃຜທີ່ຢາກປູກກໍແນະນຳໃຫ້ປູກເລີຍທຸກຄົນເນາະ ບໍ່ຕ້ອງລໍຖ້າ ບໍ່ຕ້ອງຄອງ ບໍ່ຕ້ອງຫຍັງ ປູກໄວ ໃຫຍ່ໄວ. ອອນຊອນ ໃຊ້ຄຳວ່າອອນຊອນ ຫຼືວ່າໃຊ້ຄຳວ່າສະອອນນີ້ເປືອງທີ່ສຸດເລີຍທຸກຄົນ ຊ່ວງນີ້ນະ. ມັນງາມອີ່ຫຼີເດ້ທຸກຄົນນະ ມັນງາມ ງາມອີ່ຫຼີອີ່ຫຼໍ. ແໜ້ແດງ ໂອເຄ ໄປຕໍ່ກັນຄລິບໜ້າເດີທຸກຄົນ ມາໂຊແໜ້ແດງໄປແຕ່ລະໄລຍະໄລຍະເນາະ. ຄລິບໜ້າຈະມາບອກວ່າເຮົາລ້ຽງໄດ້ຈັກມື້ ມັນຈຶ່ງຈະເປັນຊ່ຳນີ້ຫັ້ນນະເນາະ ເພາະວ່າຕອນເຮົາເອົາລົງ ເອົາແໜ້ລົງຫັ້ນ ເຮົາອັດຄລິບໄວ້ຢູ່.